ອ້ ໂຕໃຫຍ່ກວ່າໃດນີ້ກໍ. ໂອ້ ໄດ້ຫຍັງມານີ້? ຂໍເບິ່ງໜ້ອຍໜຶ່ງໄດ້ບໍ່? ອັນນີ້ແມ່ນຫຍັງນີ້? ອັນນີ້ອັນເຫັດນະ. ປາໂທ້ ເປ້ເຄື່ອງໄດ້ຜັກກາດເນາະ. ມື້ນີ້ເຫັນສາວນ້ອຍພາກັນມາລ້າງຫວດ. ໂອ້ ນີ້ຂາດແລ້ວເດ້ຫວດນີ້. ປ່ຽນໄດ້ແລ້ວບໍ່ນີ້? ດຽວຈະພາໄປເບິ່ງຫໍພັກນັກຮຽນເນາະ. ເບິ່ງນັກຮຽນພາກັນມາຕັກນ້ຳ. ນີ້ຈະເປັນຮ້ານເຝີເນາະ. ສ່ວນພາສາໄທໜ້າຈະວ່າກ໋ວຍຕຽວ. ແຂງແຮງແທ້ແມ່ເຖົ້ານີ້ ພາຟືນເນາະ. ແມ່ເຖົ້າຈັກປີແລ້ວ? ໝູ່ບ້ານກາງປ່າ ກາງປ່າກາງດົງພີ້ເນາະ ມີຮ້ານຂາຍຂະໜົມ. ສະບາຍເລີະບໍ່? ໂອ້ ອັນນີ້ກິນຫຍັງນີ້? ແມ່ນເຝີບໍ່? ເຂົ້າປຸ້ນບໍ່? ແມ່ນເຂົ້າປຸ້ນນະ. ແມ່ນ. ຖ້ວຍເທົ່າໃດ? ຖ້ວຍຈັກພັນ? ຖ້ວຍ 5,000 ຖ້ວຍ 5,000. ດຽວມາເບິ່ງຮ້ານເຂົາເຈົ້າວ່າຂາຍຫຍັງແດ່. ຢູ່ດອຍສ່ວນຫຼາຍເຂົາເຈົ້າຈະຂາຍຂະໜົມປະເພດນີ້ນະ. ແຕ່ວ່າແຊບເດ້ຂະໜົມອັນນີ້ນະ. ໂອ້ ນີ້ຂະໜົມນີ້ ຂະໜົມຈີນນີ້. ລອງກິນຂະໜົມກ້ອນໜຶ່ງເບິ່ງ. ເອົາເບິ່ງກ້ອນໜຶ່ງ ຖົງໜຶ່ງ. ໂອ້ ມີນ້ຳມັນແອັດຊັງພ້ອມເນາະ. ມີນ້ຳມັນແອັດຊັງພ້ອມ ໃສ່ລົດຈັກ. ເມື່ອກີ້ບ່າວຫຼັ່ງໄປຊື້ຂະໜົມກິນຢູ່ຮ້ານນັ້ນເນາະ, ແຕ່ວ່າຕອນນີ້ໃຫ້ເອື້ອຍລໍຖ້າບຶດໜຶ່ງ. ບ່າວຫຼັ່ງເຫັນຜູ້ສາວໄປຕັກນ້ຳເນາະເມື່ອກີ້. ໂອ້ ໄປໃສມາເອື້ອຍ? ໄປໄຮ່. ໄປໄຮ່ມາ. ໂອ້ ເອົາລູກນ້ອຍສອງຄົນໄປເລີຍຕິ? ໂທ້ ຮູ້ຄວາມຂະໜາດ. ໂອເຄເນາະ ເມື່ອກີ້ອັນບ່າວຫຼັ່ງເຫັນຜູ້ສາວຍ່າງລົງໄປທາງນີ້, ດຽວໄປເບິ່ງວ່າເຂົາເຈົ້າໄປຕັກນ້ຳນີ້ໄກຫຼືບໍ່ນະ. ໂອ້ ປານເຫັນພີ່ນ້ອງແກ. ບ່າວຫຼັ່ງມາຢືນເບິ່ງຜູ້ສາວເມື່ອກີ້, ຜູ້ສາວເຫັນກ້ອງແລ້ວແລ່ນ ປານຕື່ນຜີຫຼອກ ຫຼືວ່າໜ້າຕາຄືຜີບໍ? ຜູ້ສາວຄືວ່າຢ້ານ. ໄປໄຮ່ມາເນາະ. ໂອ້ ໄດ້ຫຍັງມານີ້? ຂໍເບິ່ງໜ້ອຍໜຶ່ງໄດ້ບໍ່? ອັນນີ້ແມ່ນຫຍັງນີ້? ອັນນີ້ອັນເຫັດໃສ່ນ້ຳອັນ ໄປໃສ່ນ້ຳກິນ? ບໍ່ ໃສ່ອັນນ້ຳຝົນ. ນ້ຳຝົນ. ເອີ ຫາງລິນເຕ້. ແມ່ນແຫຼະ. ປາໂທ້ ເປ້ເຄື່ອງໄດ້ຜັກກາດເນາະ. ໂອ້ ໄກບໍ່ໄຮ່ແມ່ເຖົ້າ ໄກບໍ່? ບໍ່ໄກ. ບໍ່ ບໍ່ໄກ. ບໍ່ໄກເຕ້. ແມ່ນ. ມໍ່ໆໄດ້ເຕ້. ເອີ ເຮັດໄຮ່ເຂົ້າເຕ້ ໄຮ່ສະເລ່ຍ. ເຮັດໄຮ່ເຂົ້າ. ໄຮ່ເຂົ້າເນາະ. ໂອ້ ພໍດີເມື່ອກີ້ວ່າມາເບິ່ງຜູ້ສາວຕັກນ້ຳຢູ່ນີ້ນະ ວ່າຜູ້ສາວຕື່ນ ຜູ້ສາວແລ່ນໜີແລ້ວ. ແມ່ເຂົາອາຍ ເຂົາລີ້ທາງຫຼັງ. ຜູ້ສາວໄປລີ້ເນາະ ຜູ້ສາວໄປລີ້ຢູ່ເຮືອນນີ້. ໂອ້ ບໍ່ໄດ້ ບໍ່ໄດ້ ຜູ້ສາວນີ້ ກັບກ່ອນ. ຄັນບ່າວຫຼັ່ງຢູ່ຕື່ມນີ້ ຜູ້ສາວບໍ່ເຮັດ ບໍ່ເກີດວຽກລະ. ໄປໄຮ່ໄປສວນທຸກມື້ບໍ່? ເຈົ້າ. ໂອ້ ເຮັດຫຼາຍບໍ່ໄຮ່ເຂົ້ານີ້? ສອງສາມໂຮນ. ປີໜຶ່ງນີ້ໄດ້ຈັກໂຕນເຫັດເຂົ້ານີ້? ຮອດໂຕນບໍ່ ເຂົ້າໄຮ່ນີ້? ບາງປີກໍຮອດໂຕນ. ໂອ້ ບາງປີກໍບໍ່ຮອດ. ໄດ້ຫຼາຍເນາະ. ປີນີ້ໜ້າຈະໄດ້ຫຼາຍຢູ່ເນາະ ປີນີ້ເນາະ ເພາະວ່າຝົນຕົກແຕ່ຫົວປີນະ. ບ້ານຢູ່ໃນພຸ້ນຕິ ບ້ານນະ? ເອີ. ອໍ ຊາວບ້ານລຸກໄປແຕ່ໄຮ່ແຕ່ສວນເນາະ. ປາໂທ້ ໂທ້ ລ້າງຫວດຫຼາຍແທ້. ສະບາຍເລີະ ຂະໜົມແນ່ ສາວນ້ອຍ. ມື້ນີ້ເຫັນສາວນ້ອຍພາກັນມາລ້າງຫວດ. ປາໂທ້ ຜູ້ໃດກໍຜູ້ເອົາຫວດມາລ້າງ. ເຂົ້າຮຽນຢູ່ນີ້ຕິ? ເອີ ຄືເຫັນເອົາຫວດມາຫຼາຍແທ້. ຢູ່ອັນຫ້ອງແຖວເຕ້ ຫໍພັກເຕ້. ໂອ້ ມື້ນີ້ເຫັນສາວນັກຮຽນຫຼາຍເນາະ ເພາະວ່າມື້ນີ້ວັນທິດພາກັນມານອນຢູ່ນີ້ແມ່ນນະ? ເອີ ພໍດີມື້ວັນທິດແລ້ວກະນັກຮຽນເຂົາເຈົ້າພາກັນມານອນຢູ່ຫໍພັກເນາະ. ອັນນີ້ກໍໜ້າຈະແມ່ນຫວດເຂົ້າປະຈຳຢູ່ຫໍພັກ. ໂອ້ ນີ້ຂາດແລ້ວເດ້ຫວດນີ້ ປ່ຽນໄດ້ແລ້ວບໍ່ນີ້? ຫວດຂາດ. ເອີ ຈັກໜ່ອຍຜູ້ບ່າວມາຫຼິ້ນກໍໜ້າອາຍເດ້. ຜູ້ບ່າວມາຫຼິ້ນນຳ ໜຶ້ງເຂົ້າຜູ້ບ່າວກິນ ຫວດເຂົ້າຂາດແລ້ວນີ້. ປ່ຽນເນາະ. ອາທິດໜ້າປ່ຽນຊະ ອາທິດໜ້າ. ເວົ້າຢອກນ້ອງສາວລະ. ໂອ້ ມື້ນີ້ພາກັນມາລ້າງຫວດ ລ້າງຖ້ວຍ ລ້າງບ່ວງ. ອັນນ້ອງສາວຖາມແດ່ ອັນບ້ານຢູ່ໄກບໍ່ ບ້ານນະ? ໄກ. ໄກອະ ຢູ່ບ້ານຫຍັງນີ້? ບ້ານກອນເທີຍ. ບ້ານຫຍັງ? ບ້ານກອນເທີຍ. ກອນເທີຍ. ໂອ້ ໄກເນາະ ບ້ານກອນເທີຍ ອ້າຍເຄີຍໄປເທື່ອໜຶ່ງ ຢູ່ໄກເນາະ. ຕອນແລງມານອນຢູ່ນີ້ແມ່ນນະ? ແມ່ນ. ກັບບ້ານນີ້ວັນຫຍັງກັບບ້ານນະ? ວັນສຸກ. ວັນສຸກ. ແລ້ວນອນຢູ່ບ້ານຈັກມື້? ສອງ. ສອງມື້. ກັບບ້ານວັນສຸກ ນອນວັນສຸກ ນອນວັນເສົາ ວັນທິດມານອນນີ້. ໂຮງຮຽນມັດທະຍົມເດ້ຢູ່ນີ້. ແມ່ນ. ຮຽນຮອດຊັ້ນໃດຢູ່ນີ້ນະ? ມ.5 ມ.7 ອະ? ມ.4. ມ.7 ໄດ້ໄປເຂົ້າຢູ່ເມືອງພຸ້ນເນາະ ມ.7 ເນາະ. ອັນນີ້ກໍແມ່ນສາວນັກຮຽນເນາະ ແຕ່ວ່າເຂົາເຈົ້າມັກເຂົ້າໂຮງຮຽນຢູ່ນີ້ນະ ເພາະວ່າໂຮງຮຽນຈະມີຢູ່ຈຸດດຽວນີ້ນະ. ເມື່ອກີ້ບ່າວຫຼັງຖາມນ້ອງສາວເພິ່ນກໍວ່າ ວັນສຸກກັບໄປບ້ານເນາະ ວັນສຸກກັບໄປນອນບ້ານຄືນໜຶ່ງ ແລ້ວກໍວັນເສົາກໍນອນຢູ່ບ້ານຄືນໜຶ່ງ ແລ້ວກໍວັນທິດ ແລ້ວກໍພາກັນມານອນຢູ່ອັນຫໍພັກຢູ່ໂຮງຮຽນຢູ່ນະ. ດຽວບ່າວຫຼັງຈະພາໄປເບິ່ງ. ດຽວຈະພາໄປເບິ່ງຫໍພັກນັກຮຽນເນາະ. ຂີ່ລົດນຳກົ້ນໄປເລີຍ. ເບິ່ງນັກຮຽນພາກັນມາຕັກນ້ຳ. ອໍ ນີ້ ມາຮອດແລ້ວເນາະ ຫໍພັກນັກຮຽນ. ໂອ້ ໂອ້ ພາກັນແລ່ນໄປໃສສາວນ້ອຍນີ້? ມາຮອດແລ້ວຕອນນີ້. ປາໂທ້ ໄປຕັກນ້ຳໄກເນາະ. ເມື່ອຍບໍ່? ເມື່ອຍ. ຊອກຜູ້ບ່າວໄປຊ່ວຍ. ໂອ້ ອັນນີ້ກໍເປັນຫໍພັກນັກຮຽນເນາະ ຫໍພັກຜູ້ຍິງ ບໍ່ມີຜູ້ຊາຍປົນເນາະ ມີແຕ່ຜູ້ຍິງເລີຍ. ອໍ ເອົາ ຈັດຫ້ອງເປັນລະບຽບເດີ ຈະເຂົ້າໄປແລ້ວເດີ. ເຂົ້າໄປໄດ້ບໍ່? ເຂົ້າໄປໄດ້ເນາະ. ໂອເຄ ຂອບໃຈ. ດຽວມາໃຫ້ມາເບິ່ງຫໍພັກນັກຮຽນ ເປັນຫໍພັກຂອງນັກຮຽນຜູ້ຍິງເນາະ ຢູ່ບ້ານຈັນຫວ່າງ ເຊິ່ງວ່າເປັນໝູ່ບ້ານທີ່ຢູ່ເຂດດອຍ ເຂດນອກເມືອງເນາະ. ມື້ນີ້ກໍເຂົ້າມາເບິ່ງວ່າເປັນຈັ່ງໃດ. ກ່ອນຈະເຂົ້າມາກໍຂໍອະນຸຍາດຈາກເຈົ້າຂອງຫ້ອງກ່ອນ ຈາກສາວນ້ອຍນີ້ກ່ອນເນາະ. ຈັດຫ້ອງເປັນລະບຽບເດີ. ເອົ້າ ອັນນີ້ຄືເຫັນຜູ້ຊາຍບັດນີ້ນະ. ເອົ້າ ຈັ່ງໃດເຈົ້ານີ້ ຄືວ່າມີຫ້ອງຜູ້ຍິງບັດນີ້? ຮະ ເປັນຈັ່ງໃດຄືວ່າເຂົ້າມາຫ້ອງຜູ້ຍິງບັດນີ້? ນອນຢູ່ນີ້ບໍ່? ບໍ່ແມ່ນເຕ້ ບໍ່ໄດ້ນອນນີ້ເຕ້? ບໍ່. ນອນຢູ່ໃສ? ນອນຢູ່ປັກເບີ 5. ເບີ 5. ເອົາ ນີ້ກໍເບີ 5 ໂດນີ້. ຫ້ອງຜູ້ຊາຍເຕ້? ອັນນີ້ມາຫຼິ້ນນຳແຟນເຕ້? ບໍ່. ໂອ້ ບໍ່ ຈັ່ງໃດເຈົ້າມານັ່ງຢູ່ນີ້ນະ? ຜູ້ໃດເປັນແຟນລາວບອກມາດູ. ຜູ້ນີ້ອະ? ອັນນີ້ມາຫຼິ້ນນຳແຟນເນາະ ນີ້ມີແຟນແລ້ວນີ້. ໂອ້ ບໍ່ທຳມະດາ. ຈັກປີແລ້ວຕອນນີ້? ຮະ ຈັກປີແລ້ວ? 12. 12 ປີມີແຟນແລ້ວ. ໂອ້ ບໍ່ທຳມະດາເດ້ເຈົ້ານີ້ເນາະ. ບໍ່ຮູ້ວ່າແມ່ນໃຜເປັນແຟນລາວຕອນນີ້ເນາະ. ອັນນີ້ກໍເປັນບັນຍາກາດຢູ່ຫ້ອງພັກເນາະ ນັກຮຽນຍິງຢູ່ບ້ານຈັນຫວ່າງ. ໂອ້ ບ່ອນນີ້ໜ້າຈະເປັນບ່ອນຄົວກິນນະ. ນີ້ ອັນນີ້ ໂອ້ ເປັນບ່ອນຄົວກິນເນາະ ບ່ອນຄົວກິນ ໜຶ້ງເຂົ້າ ກໍຈະຢູ່ບ່ອນນີ້. ໂອ້ ໄປໃສມານີ້? ໄປໃສມາ? ຢູ່ບ້ານ. ຢູ່ບ້ານມາ. ໂດຍ. ໂອ້ ມອດຈັກກ່ອນ ມອດຈັກກ່ອນ ມອດຈັກ. ໂອ້ ລຸ້ນຖອດສາຍໄຟພຸ້ນນະ. ໂອ້ ບໍ່ທຳມະດາເນາະ. ຢູ່ບ້ານຫຍັງນີ້? ອັນນີ້ ກອນເທີຍ. ກອນເທີຍ. ເຂົ້າຫ້ອງ ມ. ຫຍັງລະ? ມ.2. ມ.2 ລະ. ຈັກປີຕອນນີ້? 13. ມີແຟນແລ້ວບໍ່? ບໍ່. ມີແຟນເທື່ອ. ນອນຢູ່ນີ້ຕິ? ນອນຢູ່ນີ້? ບໍ່. ບໍ່ແມ່ນຕິ? ໂດຍ. ອັນນີ້ ໂອ້ ເຂົ້າມາຫຼາຍເນາະ. ເບິ່ງ ຈັບຊ່ວຍບໍ່ນີ້? ໂອ້ຍ ບໍ່ແພ້. ໂອ້ ເຂົ້າມາເນາະ. ນີ້ ໄວ້ໃນວະ? ໂອ້ ໂອ້ ເຂົ້າຫ້ອງຜູ້ຍິງຈົນລາວບັດນີ້ນະ. ປ້າ ເບິ່ງເນາະ ເບິ່ງອັນນ້ອງໆເພິ່ນເອົາຫຍັງມາກິນແດ່ມື້ນີ້. ປ້າໂທ້ ເອົາຜັກມາແຕ່ບ້ານມາເນາະ. ເອົາຜັກເອົາເຂົ້າມາກິນນີ້. ໂອ້. ອໍ ເບິ່ງ ໂອ້ ນັກຮຽນເຂົາເຈົ້າເອົາເຂົ້າມາກິນ ເອົາເຂົ້າເອົາຜັກມາກິນເນາະ. ໂອ້ ໄປແລ້ວນີ້. ໂອ້ ໄວເນາະ. ໂອ້ ມື້ນີ້ກໍມາເຫັນແບບນ້ອງໆຮຽນເຂົາເຈົ້າເອົາເຂົ້າ ເອົານ້ຳ ເອົາປະເພດຂອງກິນມາແຕ່ບ້ານພຸ້ນນະ ເອົາເຂົ້າສານແດ່ ເອົາຜັກ ເອົາຊີ້ນນະ ມາໄວ້ຄົວກິນຢູ່ຫໍພັກນີ້ເນາະ. ຕອນນີ້ບ່າວຫຼັງກໍຍ່າງຂຶ້ນມາຮອດໂຮງຮຽນແລ້ວ. ໂຮງຮຽນກໍຈະຢູ່ດ້ານເທິງນີ້ ສ່ວນເປັນບ້ານ ຫຼືວ່າຫໍພັກຈະຢູ່ດ້ານລຸ່ມຫັ້ນເນາະ. ນີ້ ມາເບິ່ງນຳກັນວ່າໂຮງຮຽນເປັນຈັ່ງໃດ. ອັນນີ້ກໍຈະແມ່ນຫ້ອງການ ຫ້ອງການນາຍຄູອາຈານເນາະ. ທາງນັ້ນກໍຈະແມ່ນຫ້ອງຮຽນ ມີຫ້ອງຮຽນທາງດ້ານນີ້ ທາງກາງນີ້ກໍເປັນເດີ່ນກິລາ. ໂອ້ ເມື່ອກີ້ບ່າວຫຼັງກະໄດ້ຂຶ້ນໄປເບິ່ງອັນຫໍພັກນັກຮຽນເນາະ ຈະຢູ່ດ້ານເທິງພຸ້ນ ໂຮງຮຽນກໍຈະຢູ່ດ້ານເທິງພຸ້ນເນາະ. ແລ້ວກໍຕອນນີ້ລົງມາຢູ່ດ້ານລຸ່ມນີ້ ດ້ານລຸ່ມນີ້ກໍຈະມີຮ້ານຂາຍເຄື່ອງ ຂາຍຂະໜົມ ຂາຍເຄື່ອງດື່ມ ແລ້ວກໍມີຮ້ານຂາຍເຝີ. ນີ້ ພາສາໄທເອີ້ນວ່າກ໋ວຍຕຽວເນາະ. ໂອ້ ພໍດີມາເຫັນສາວນ້ອຍກິນເຝີ. ສະບາຍເລີຍບໍ່? ແຊບບໍ່? ແຊບບໍ່? ນີ້ຈະເປັນຮ້ານເຝີເນາະ ສ່ວນພາສາໄທໜ້າຈະວ່າກ໋ວຍຕຽວ. ນັ່ງນຳເດີ. ມາເບິ່ງອັນ ອຸ້ຍ ລົມບໍ່ ຕັ້ງນັ່ງລົມບໍ່ໄດ້ກິນເລີຍເນາະ. ເມື່ອກີ້ກໍຂຶ້ນໄປເບິ່ງຫໍພັກນັກຮຽນລະ. ເອົາ ບັດນີ້ຜູ້ໃດໜ້າອາຍກ້ອງນີ້ບໍ່ໄດ້ກິນໃດ໋ບັດນີ້. ເມື່ອກີ້ນະ ເມື່ອກີ້ຕອນບ່າວຫຼັງຢູ່ໄກພຸ້ນນະ ເບິ່ງຜູ້ໃດໃສ່ຄຳບັກໃຫຍ່ ຕັກໃສ່ ຕັກໃສ່ ບັດບ່າວຫຼັງມານັ່ງນີ້ນີ້ ບໍ່ມີອັນຜູ້ໃດກ້າກິນ ເຮັດຄຳນ້ອຍໆເນາະ. ກະໜຶ່ມ ສາວ ນະ ຈີເລົ່າ ເອົາ ໂອ້ ຈີເລົ່າ ອ້າຍຈີເວົ້າ ຄ່ອຍໆກິນເນາະ ກິນໄວນີ້ອອກດັງເລີຍ. ເຈັບຕົວ ເຈັບຕົວໃຫ້ເຂົາເຈົ້າຫົວເນາະ. ຄ່ອຍກິນເດີ ສາວເດີ ກິນໄວນີ້ອອກດັງເດ້. ເສັ້ນເຂົ້າປຸ້ນອອກດັງນີ້ ຜູ້ບ່າວເຫັນນີ້ ຈະໄດ້ກິນບໍ່ມື້ນີ້? ໜຶ່ງ ສອງ ສາມ ເອີ ຄຳໃຫຍ່ໆ ເອີ ຕັກໃສ່ໂລດ ເອີ ເອີ ເອົາ ເອົາ ໃສ່ ເອີ ໂອ້ຍ ໂອ້ ຈະໄດ້ກິນບໍ່ ຜູ້ສາວນ້ອຍ ເບິ່ງຈະໄດ້ກິນບໍ່? ເອົາດີໆເດີ ຄຳໃຫຍ່ໆໂລດ. ເອີ ໂອ້ ນີ້ເຂົ້າໜຽວຕິ ນີ້ ນີ້ເຂົ້າໜຽວ. ກິນກັບເຂົ້າເນາະ ແຊບບໍ່? ແຊບ ໂອ້ ແຊບອັນນັ້ນເນາະ ຢ້ານອອກດັງມັນນະ ແຊບເພິ່ນວ່າ. ເອີຍນະ ເອົາ ບໍ່ຢອກລະ ບໍ່ຢອກລະ ຢູ່ໄກກ່ອນ ຈັກໜ້ອຍບໍ່ໄດ້ກິນເລີຍ ຢ້ານເສັ້ນເຂົ້າປຸ້ນຈະອອກດັງກ່ອນ. ເມື່ອກີ້ບ່າວຫຼັງໄປຢອກນ້ອງໆນັກຮຽນພຸ້ນເນາະ ຢອກຫຼາຍ ດຽວຢ້ານເສັ້ນເຂົ້າປຸ້ນຈະອອກດັງ. ຜູ້ນັ້ນນີ້ຫົວໄທຫົວວ່າ. ໂອ້ ມາຣີວິວຮ້ານຂາຍເຄື່ອງບັດນີ້ເນາະ. ຢູ່ເຂດນີ້ກໍຈະມີແບບຂາຍເຄື່ອງປະເພດຂະໜົມແບບນີ້ເນາະນີ້. ເດັກນ້ອຍຢູ່ດອຍມັກກິນແບບນີ້ນະ ຂະໜົມນະ ເປັນຂະໜົມຈີນນະ ປະເພດນີ້ເນາະ ທີ່ເດັກນ້ອຍຢູ່ດອຍມັກກິນ. ເອີ ໂດຍສະເພາະແບບນີ້ແຫຼະ ເດັກນ້ອຍມັກກິນຂະໜາດເລີຍເນາະ ຂະໜົມແບບນີ້ນະ. ພັກຜ່ອນກິນກາເຟກັນເນາະ ເພາະວ່າລະຫວ່າງທາງຂີ່ລົດມາເຫງົານອນຂະໜາດເລີຍ. ໂອ້ ພໍດີເປັນບັນຍາກາດຍາມແລງເນາະ. ສະບາຍເລີກັນແນ່. ມາເຫັນອ້າຍລາວກຳລັງຄົວໂຕແລນ. ໂອ້ ໄດ້ຢູ່ປ່າເລີຍເນາະ. ໂອ້ ໂຕໃຫຍ່ກະໄດ້ນີ້ກໍ ໂຕແລນເນາະ. ໂຕນ້ອຍໄດ໋ໂຕນີ້. ຍັງບໍ່ໃຫຍ່ປານໃດເນາະ. ວິທີຄົວມັນນີ້ເຮົາເຜົາໄຟກ່ອນເນາະ. ຫຼົ່ນເອົາເກັດມັນອອກໝົດກ່ອນແມ່ນນະ. ອັນນີ້ໝົກຫຍັງນີ້? ໂອ້ ທຸກຄັກເນາະ ມື້ນີ້ເນາະ ໄດ້ອາຫານແລງນຳ ໄປໄຮ່ໄປສວນແລ້ວກໍໄດ້ເນາະ. ອ້ ຄັນໄດ້ໂຕໃຫຍ່ເຕີບນີ້ແຮງຄັກເລີຍເນາະ. ສັດປ່ານີ້ ຊີ້ນມັນນີ້ແໜ້ນດີເນາະ ກິນເນາະ. 9 ຄືບນີ້ກໍໂຕໃຫຍ່. ໂອ້ ເມື່ອກີ້ໄປເຫັນອ້າຍລາວໄດ້ໂຕແລ່ນ ໄປເບິ່ງລາວຄົວແລ່ນ. ປ້າ ແມ່ເຖົ້າຜ່າຟືນພຸ້ນນະ. ໂອ້ ແຂງແຮງແທ້ແມ່ເຖົ້ານີ້ ຜ່າຟືນເນາະ. ແມ່ເຖົ້າຈັກປີແລ້ວ? 60 ປາຍ. 60 ປາຍແລ້ວ. ໂອ້ ຍັງແຂງແຮງ ຍັງຜ່າຟືນ. ໂອ້ຍ ລະວັງນະແມ່ເຖົ້າ. ໂອ້ ໃຫ້ລູກຫຼານຜ່າຟືນ. ໂອ້ ແມ່ເຖົ້າດຸໝັ່ນເນາະ ຢູ່ລາວບໍ່ເປັນເນາະ. ອໍ ທຳໄມເຖົ້າແຂງແຮງຂະໜາດນີ້? ລາວຜ່າຟືນເອງເລີຍ. ມາເບິ່ງຟືນແມ່ເຖົ້າບັກຫຼາຍໆເດ້ນີ້. ອັນນີ້ກໍແມ່ນໄຮ່ລາວ. ໂອ້ ແມ່ເຖົ້າເຮັດເລົາໄຮ່ບໍ່ແມ່ເຖົ້າ? ເຮັດ. ເຮັດຂາຍບໍ່? ເຮັດຂາຍແດ່ ເຮັດກິນແດ່. ໄຮ່ໜຶ່ງນີ້ຂາຍແພງບໍ່ແມ່ເຖົ້າ ສ່ຳນີ້ນະ? ຈັກແສນອັນນີ້ ຄັນເຕັມນີ້ນະ? ອັນນີ້ກໍ ໂອ້ 3 ແສນ. ໂອ້ 3 ແສນ. ໂອ້ ເລົາໄຮ່ສ່ຳນີ້ 3 ແສນ. ອັນນ້ອຍດູ ອັນນ້ອຍເທົ່າໃດ? ອັນນ້ອຍ ອັນນ້ອຍແສນປາຍ. ແສນປາຍເນາະ. ອັນຕົວນ້ອຍນີ້ແສນປາຍ. ອັນນີ້ນີ້ 3 ແສນ. ເຮັດຂາຍໄດ້ ເຮັດກິນໄດ້ເນາະ. ມີບຸນມີງານກໍເຮັດໃຫ້ສູ່ພີ່ນ້ອງກິນເນາະ. ຄືວ່າມີຄົນມາຊື້ກໍຂາຍເນາະ. ໂອ້ ລະຫວ່າງທາງວ່າຈະກັບບ້ານເນາະ ເຫັນແມ່ເຖົ້າຄົວກິນ. ເຮັດຫຍັງກິນເດ້ແມ່ເຖົ້າ? ເຮັດຫຍັງກິນອັນນີ້ນະ? ແຕງເມີ ແຕງເມີເພີ ອາຫານຕອນແລງນີ້. ຕົ້ມຊາກວ່າ. ຂໍເບິ່ງໄດ້ບໍ່? ໂອ້ ຕົ້ມໜໍ່ ໜໍ່ຂົມ. ໂອ້ ແມ່ເຖົ້າຕົ້ມໜໍ່ເນາະ ອາຫານແລງມື້ນີ້ ຕົ້ມໜໍ່. ໂອ້ ຫຼາຍເດ້ເນາະ ແມ່ເຖົ້າເອົາຢູ່ໃສມານີ້? ເອົາຢູ່ໄຮ່ຢູ່ສວນມາຕິ? ໂອ້ ເປັນໂຕນ້ອຍລະ ມືດແລ້ວຕອນນີ້. ຍັງຢູ່ທີ່ບ້ານຈັນຫວ່າງເນາະ. ວ້າວ ໂທ້ ບັນຍາກາດຕອນແລງ ຟັງສຽງມະແລງແມງໄມ້ຮ້ອງເນາະ.